ພໍ່ເຖົ້າເຮັດຫຍັງເດ້ນີ້? ຢູ່ນີ້ບໍ່ພໍ່ເຖົ້າ? ນີ້ ຢູ່ມຸງລົມນີ້. ທາງອອກໄປເລີຍ. ວ່າຈະມາຫາກັນເລີກວຽກ. ສະບາຍດີພໍ່ເຖົ້າຄູນ. ສະບາຍດີ. ອໍ ບ້ານໃດເລີຍ? ເອົາໄມ້ມາແຕ່ໃສນີ້ພໍ່ເຖົ້າ? ໄມ້ເຮືອນສົມບັດ. ໄມ້ກະຕ໊ອບເກົ່າເພິ່ນນະບໍ່? ເອີ. ຂໍເພິ່ນ. ຂໍເພິ່ນ. ໂອ້ ເພິ່ນເລີຍໃຫ້ມ້າງມາເລີຍ. ໃຫ້ມ້າງ ສັງກະສີກໍເອົາເລີຍ. ເອີ ມ້າງ. ໂອ້ ມາຢູ່ນີ້. ໂດຍ ຄືບໍ່ຫຍັບໄປຫັ້ນໜ້ອຍໜຶ່ງ? ມັນຍາກ. ໂອ້ ມັນ ຈັກໃດເນາະ ໄປແລ້ວມັນແຫ້ງແລ້ງ ມັນກໍແປນໄປເລີຍ. ແລ້ວແຕ່ບ່ອນມັກດອກ. ເອີ ເບິ່ງພຸ້ນ. ສະບາຍດີອາຫຼອດ. ສະບາຍດີ. ກິນຫຍັງຫັ້ນນະຫະ? ຫຸງເຫີມ. ໜາວເຢັນ. ໄດ້ຈັກສອບເຂົ້າແມ່ເຖົ້າ? ໄດ້ເຂົ້າເທົ່າໃດ? ໄດ້ 30 ບໍ່? 30 ແນ່ 10 ສອບບໍ່? ບາດວ່າບໍ່ໄດ້ກໍໄດ້ຢູ່ເນາະ. ໄດ້ຢູ່. ແນ່ ເຮົາກໍຊິອ້ອມຫອຍກິນນີ້ແຫຼະ ໂຕເຈົ້າມາໃຫ້. ມັນກໍມາແຕ່ເຮັດເຮືອນ. ແມ່ນໆ ສະບາຍດີແມ່ເຖົ້າ. ສະບາຍດີ. ເລີກແລ້ວບໍ່? ຫາກໍມາຮອດ. ເອີ ເລີກແລ້ວ ກໍມາຮອດ. ໄດ້ຫຍັງກິນແລງ? ເຈົ້າພາກັນໄດ້ຫຍັງກິນແລງ? ຈັກກິນຫຍັງແຫຼະ ຢ້ານບໍ່ມີ. ທ່ອນກະສອບໄວ້ຢູ່. ມີໄກ່ປ່າຫັ້ນມີ. ນີ້ກອງແລ້ວແຫຼະເນາະ ເຕົາອັນນະ. ເພິ່ນວ່າໃຫ້ຫາ ແລ້ວຍັງໄມ້ພໍ ໄມ້ນ້ອຍບໍ່? ໄມ້ນ້ອຍ ໄມ້. ອໍ ໄດ້ມາຕັດເສົາແດ່. ເຮົາວ່າ ໂອ້ ພໍ່ເຖົ້າຄືໄປດົນແທ້ວ່າ. ໂອ້ຍ ວຽກງານການເຮືອນໄປດົນ ລົງເຮັດຄົວເດີ ເຮັດຄົວເດີ ຄົວຢູ່ວັດເດີ ແລ້ວກໍລົງຫາໄມ້ລະຄົວເດີ. ມື້ແລງນີ້ຊິນອນໃສມື້ແລງ? ນອນກະຕ໊ອບມັນນ້ອຍ ກະຕ໊ອບນ້ອຍໂຕນັ້ນ. ເອີ ບໍ່ມີໃນເນາະ. ປານແຄ່ນັ້ນແຫຼະ. ເດ້. ເອີ ໄດ້ກໍ ເຮັດຕົວນັ້ນແຫຼະ. ເອີ ເຮັດເອົາ ເກັບຂໍແຂກໆ ພໍໄດ້ແນມເຫັນນຳ. ບາດແລ້ວ ມື້ໃດເຮົາພັກວຽກ ເຮົາຊິຖາງອອກນຳ ພໍໄດ້ແນມເຫັນ. ໂດຍ ງາມ ໆ ໂດຍ ໂດຍ ນັ້ນແຫຼະ ຢ້ານພໍໄດ້ແນມເຫັນແດ່ ຈະຢູ່ໃກ້ຫັ້ນນະ. ພໍໄດ້ແນມເຫັນກັນ ຮອດທາງຮອດລັກໄຟພຸ້ນນະ. ແປນເຮືອນແປນໝົດນີ້. ໂດຍ ພໍໄດ້ແນມເຂົ້າມາແລ້ວເຫັນນະ ມີຄົນຢູ່. ໄປໄດ້ ເອີ ມັນບັງຢູ່ນີ້. ໂດຍ ເຢັນມື້ນີ້ເນາະ ມື້ສຸດທ້າຍ. ບໍ່ໄດ້ໄປທາງໃດດອກ ເຮົາກໍເລີກວຽກກໍ ໜຶ້ງເຂົ້າກໍຊິອ້ອມຫອຍເຈົ້າຫັ້ນລະ. ສະບາຍດີ ສາວປະທຸມມາ. ອ້າວ ແມ່ນໆໆໆນະ ແມ່ນໆນະ ອ້າວ ນີ້ແມ່ນໆນະ. ແນມມາເທື່ອໃດກໍ ຫ້ວຍ ພໍ່ເຖົ້າຍັງບໍ່ທັນມາ. ມາແທ້ບໍ? ໂອ້ຍ ຍາດມານີ້ກໍໄດ້ ເຂົາບອກໃຫ້ລົງເຮັດວັດເຮັດວາ ຍາດມາແລ້ວ ມື້ພັດວັນປັນມື້ຢູ່ ມື້ນີ້ວ່າມື້ອື່ນ ມື້ອື່ນວ່າມື້ຮື ແຕ່ວຽກກັບວຽກໄປແລ້ວຫວາ. ແມ່ເຖົ້າຂວັນແລະຕານແມ່ເຖົ້າ. ທີ່ໜ້າຂວັນດີ ແຕ່ວ່າຂ້ອຍໄດ້ໄປເບິ່ງໄປຂວັນ ເວັນນີ້ເຂົາເຂົ້າມາຫາລະ ມາຫາທ່ານ ມາຫາທ່ານ ໃຊ້ທ່ານຫະ ຖາມພະເຈົ້າ ພະເຈົ້າຍັງໄດ້ຊ່ວຍຫາເພິ່ນຢູ່. ອໍ ຕັ້ງພຸ້ນແລ້ວ ເພາະວ່າບາງເທື່ອ ແມ່ນ ບາງເທື່ອເຈົ້າຢາກໄດ້ນ້ຳໄດ້ຫຍັງຫົດຖ່ານ ເຮົາກໍດຶງທໍ່ມາເຖິງຫັ້ນນະ ບໍ່ແມ່ນຫຍັງດອກ. ບໍ່ຢາກໃຫ້ເຈົ້າຫິ້ວມັນໄກ ບໍ່ແມ່ນຫຍັງ. ນີ້ເຮົາດຶງສາຍມາ ເຮົາຕໍ່ໂຕໂຢມາ ພໍມັນເຖິງ ຫາຖັງຫາຫຍັງມາໃສ່ເອົາ. ໄປ ທາງໃຫ້ມັນແປນໄປໄດ້ຢູ່ ມັນຫົກນີ້ມັນໄປໄດ້ຢູ່ ທາງແປນກ່ອນ. ນັ່ງເລີຍ ນັ່ງເລີຍ ຈະໝອຍຢູ່ ບໍ່ຕ້ອງດື້. ແປນງາມເລີຍ ແປນ. ດຽວຢູ່ໄປມັນແປນ ນີ້. ເຮັດພໍໄດ້ຢູ່ກ່ອນພໍ່ເຖົ້າເອີຍ. ທາງໃຫ້ແປນທຸກຄົນແລ້ວ. ໂດຍ. ລືມບອກຊະ. ເຢັນນະ ລົດຫຼາຍ ລົດ ໂອ້ ເຮົາມາເຕັມຫົນທາງມື້ສຸດທ້າຍເນາະ ບົນລົດໄປບໍ່ເປັນ ໂອ້ ເພື່ອຊິມາຮອດເຮືອນ. ມື້ແລງແຮງບໍ່ເວົ້າ ມື້ແລງເຮັດໄດ້ບໍ່ລົດຫະ? ຍັງຫຼາຍຢູ່ບໍ່ລົດ? ຫຼາຍ. ມື້ແລງແຮງຊິຫຼາຍ ຄ່ຳໆຈັກໜ່ອຍ ເຂົາເລີກວຽກເລີກງານ. ພໍຢາກເຂົ້າແລ້ວພໍ່ເຖົ້າ ມັນເຂົ້າບໍ່ໄດ້ຫຼາຍ ແຕ່ວ່າລົດ ແມ່ນ. ແລ່ນມາກໍລັດມາ ອັນໃຈເດືອນກໍບໍ່ໃສ່ແອ ລັດມາຫັ້ນ ໄປບໍ່ໄດ້ ຢູ່ເຊໂນກໍບໍ່. ອັນເຫັນລູກສາວເຈົ້າຫັ້ນບໍ່? ຄືກັນກັບເຈົ້າ. ຮະ? ຜູ້ນີ້ເຫັນລູກສາວເຈົ້າຫັ້ນບໍ່? ບໍ່ ບໍ່ແມ່ນ ຫຼານ. ຫຼານບໍ່? ຄືລູກສາວເຈົ້າ ໜ້າຕາ. ຫຼານ. ຊົງຄືດຽວນະ. ຫຼານ. ບໍ່ໄປຫຍັງວະ. ປັກເບັດເອົາແລ້ວ ນ້ຳມັນກໍເລີ່ມແຫ້ງແລ້ວ ນີ້ແຫຼະພໍ່ເຖົ້າ ຄັນຢາກປາກໍນັ່ງສຽບເບັດເອົາ ພໍເຂົາມາດູດ ດູດ ດູດເລີຍ. ເອີ ມັນຢູ່ຄົງທີ່ຄົງຫຍັງກໍຫາເອົາ. ເບັດນະ ເບັດແກງປຸ້ມລົງໄປຫະ. ນັ່ງຊິດ ເພາະວ່າມັນພໍໄດ້ຢູ່ດອກ ນັ່ງໃນຕູບຫັ້ນແຫຼະ. ມີແຕ່ວ່າຖ້າຄົນແປກໜ້າຫຍັງມາຢູ່ໃນຕູບໃນຫຍັງກໍ ເຮົາຊິເອົາເບີໂທໄວ້ໃຫ້ເດີ ແລ້ວກໍຊັອດມາ ດຽວໂທກັບ ຢ້ານຜູ້ນັ້ນຜູ້ນີ້ມາຫັ້ນນະ ເບິ່ງຊ່ອຍກັນຫັ້ນແຫຼະ. ເພາະຍັງວ່າອຸ່ນໃຈ ແຕ່ກີ້ພໍ່ເຖົ້າຢູ່ ແລ້ວຍ່າງກາຍໄປກາຍມາ ແລ້ວຄົນເຫັນນະ. ບາງເທື່ອຫຍັບໆໆໄປຈັກໜ່ອຍ ແລ້ວແຕ່ພໍ່ເຖົ້າສະດວກນະ ໝ່ອງໃດສະບາຍໃຈກໍຢູ່ບ່ອນນັ້ນ. ເອົາ ພໍໄດ້ໄດ້ນ້ຳຂຶ້ນໃຫ້ເຈົ້າ ພໍໄດ້ໃຫ້ເຈົ້າຫົດຖ່ານຫົດຫຍັງຫັ້ນນະ ບໍ່ຢາກໃຫ້ໄປຕັກ ມັນໄກ. ຫາເງິນໄດ້ຊິໃສ່ດອກໄຟອີກ ຢູ່ໃນເສົາຮົ້ວນີ້ດອກໜຶ່ງ ພໍໄດ້ຄົນເຂົ້າຄົນອອກ ພໍໄດ້ເຫັນຫັ້ນນະ. ບໍ່ຮູ້ວ່າຄົນດີຫຼືຄົນບໍ່ດີແຫຼະມາເນາະ ມັນກໍມີຫຼາຍຮູບແບບ ຈັກມາຫາກິນບໍ່ມາຫາກິນກໍບໍ່ຮູ້ຈັກເລີຍ. ເປັນໄດແມ່ເຖົ້າ? ໝາເຫົ່າ. ໂດຍ. ອໍ ບໍ່ຢ້ານລົດບັກຕຸນຫັ້ນນະ. ອັນນັ້ນຄືບໍ່ຖາງອອກຊະ ປະໄວ້ໃຫ້ມັນບັງຫຍັງ ນີ້ໄດ໋ນີ້. ນີ້ທາງນີ້ພໍໄດ້ແນມເຫັນ. ເອີ ນັ້ນແຫຼະ ເຮົາຍັງວ່າຢ້ານ ເປັນບົດຮຽນແຫຼະ. ເຄີຍມີຢູ່ບໍ່? ເຄື່ອງຂອງນີ້ເສຍຫຼາຍແລ້ວ. ໂອ້ ເຂົາງັດເຮືອນເຮົາເຂົ້າ. ເຂົາງັດບໍ່? ແມ່ນ. ງັດເຂົ້າດອນໃດຫະ? ເຂົ້າທາງຫຼັງ ແລ້ວກໍອອກທາງເຮືອນຄົວ. ເຂົາເອົາຫຍັງຫະ? ຫຼາຍຢ່າງເລີຍ ຕູ້ຈອດຕູ້ຫຍັງກໍເອົາໄປເບິດ. ໂອ້ໂຫ ຕູ້ເຊື່ອມ ເປັນຜ້າເຄື່ອງຜ້າຫຍັງ ຕອງດອກຕອງເດີ ເຄື່ອງຕັດຜົມເອົາໄປເບິດ. ກາງຄືນບໍ່? ກາງເວັນນີ້ແຫຼະ ເຮົາໄປວຽກ. ຕາຍ ກາງເວັນກໍເອົາໄດ້ບໍ່ນີ້? ນັ້ນແຫຼະ ເຮົາຈຶ່ງວ່າຢາກໃຫ້ພໍ່ເຖົ້າຢູ່ໃກ້ໆນີ້. ມັນກໍຍັງວ່າເຂົ້າໄດ້ເດ້ເນາະ. ນັ້ນແຫຼະ ເຮົາບໍ່ຢູ່ ເຂົາຄືຊິຊອມເບິ່ງແຫຼະ. ເອີ ບໍ່ຊອມ ເຮົາໄປເຮົາມາແນ່ນະພໍ່ເຖົ້າ. ຢ່າມັນຟາດກໍຟາດເຂັງ. ຄັນມີໃຜແປກໜ້າແລ້ວ ເຮົາຊິເອົາເບີໂທໄວ້ໃຫ້ ພໍໄດ້ຊັອດມາ ເອີ ພໍ່ເຖົ້າຄູນມາແລ້ວ ເຮົາຊິໂທກັບເອງດອກ. ຢ້ານຜູ້ນັ້ນຜູ້ນີ້ ຄືວ່າເຮົາບໍ່ໃຫ້ໃຜມາໃກ້ເລີຍນະ. ຄົນແປກໜ້າເນາະ. ແມ່ນ. ນັ້ນແຫຼະ ກາງເວັນນີ້ແຫຼະ ບ່າຍໂມງເຄິ່ງ ເມຍເຮົາອອກໄປຊື້ໝາກບົວ ກັບມາ 3 ໂມງ ແມ່ເຖົ້າພັດນັ່ງຊິດເບັດຢູ່ ເອີ້ນມ້ຳໆໆ ແລ້ວກໍສາວລາໃຫຍ່ບໍ່ຢູ່ ເຫັນປະຕູໄຂຢູ່ ແມ່ເຖົ້າຄຳວ່າ ກໍເລີຍວ່າ ໂອ້ ໝົດຫຼາຍເດ້ ທັງກອກທັງແກັດອີ່ຫຍັງເອົາໄປເບິດ. ເຂົາເອົາອອກ ຍື່ນອອກມານະ ເຂົາໂອນອອກທາງໂຮງຮຽນເນາະ. 30 ກວ່າລ້ານພຸ້ນແຫຼະ ມູນຄ່າ. ມູນຄ່າຄວາມເສຍຫາຍ 30 ກວ່າລ້ານ ເຮົາມາສະເລ່ຍເບິ່ງ ແລ້ວກໍໄປໃຫ້ປາຄຳ ອອກທາງເຮືອນຄົວ ບັດນີ້ເຮົາໃສ່ລັອກໝົດແລ້ວ. ນັ້ນແຫຼະ ຢາກໃຫ້ພໍ່ເຖົ້າຄູນຢູ່ໃກ້ ເຮົາຊິຕໍ່ຟືນຕໍ່ໄຟໃຫ້ ແລ້ວກໍໄດນ້ຳໃສ່ຖັງ ມີແຕ່ຫາຖັງເອົາມາໃສ່ ພໍໄດ້ອາບນ້ຳ ອາບນ້ຳໜອງເຮົາແຫຼະມັນໃສຫັ້ນ. ນີ້ກໍຫົດຖ່ານຫົດຫຍັງນະ ຢ່າມັນຟາດເຄາະຟາດເຂັນ ດີແຕ່ບໍ່ເອົາຕູ້ຊັກຜ້າ. ໂອ້ຍ ຕາຍແລ້ວ ຕົກນັ່ງຮ້ານມື້ນັ້ນກະໃຈບໍ່ດີ ແລ້ວກະໄປເຮັດວຽກ ມີລາງສັງຫອນ ແລ້ວກໍເລີຍຕົກນັ່ງຮ້ານ ຂາຂະຫຼຸຍ ກໍເລີຍເຈັບ ຫາກະເຊົານີ້ ຫາກະໄດ້ໄປວຽກ. ເຮົາຍັງວ່າ ເຂົາເຈົ້າຢູ່ໃກ້ ພໍ່ເຖົ້າຄູນແມ່ເຖົ້າຢູ່ໃກ້ ກາຍໄປກາຍມາ ຜູ້ນັ້ນຜູ້ນີ້ແປກໜ້າສີແປກໆ ຢູ່ໃນບໍລິເວນເຮືອນ ຫຼືວ່າບໍລິເວນໜອງ ຄືບໍ່ໃຫ້ເຂົາເຂົ້າເລີຍນະ ນອກຈາກວ່າເຮົາເຈົ້າຂ້ອຍນີ້ນະ ຄົນຮູ້ຈັກກັນແມ່ເຖົ້າ ແປກໜ້າໂທຫາເດີ ບ່າວໝ່ຳ ມີໃຜມາ ເຂົາຊິແອບອ້າງດອກແມ່ເຖົ້າ ຈັກໜ້ອຍ ພີ່ນ້ອງບ່າວຈະໝ່ຳ ຫຼືບໍ່ແມ່ນພີ່ນ້ອງ ເຂົາຊິແອບອ້າງເອົານະ. ເຮົາຢາກໃຫ້ເປັນຫູເປັນຕາໃຫ້ເຮົາແດ່ ຢູ່ໃກ້ກັນນີ້ແຫຼະ ເບິ່ງ ຍາມໄປຫາຖ່ານກໍໄປ ມື້ໃດຢູ່ກໍແນມເບິ່ງໃຫ້ແດ່ພໍ່ເຖົ້າເອີຍ. ຝາກນຳພໍ່ເຖົ້າ ຝາກຄົນບ້ານໃກ້ເຮືອນຄຽງນີ້ແຫຼະ ເບິ່ງກັນ. ຄົນກາຍທາງເຂົາບໍ່ຮູ້ດອກ ເຂົາກໍວ່າ ເຈົ້າຈຳເຮືອນເຮົາເນາະ ເຂົາບໍ່ຢ້ານແລ້ວ ຈຳເຂົາກໍຍັງເຂົ້າໄດ້. ໂອ້ຍ ຢ່າແຫຼະ ຟາດເຄາະຟາດເຂັນໄປ. ເຫິງເຕີບແລ້ວບໍ່? ຕາເຫິງແລ້ວບໍ່? ກໍບໍ່ເຫິງ 5-6 ມື້ ໄປມັນກໍຕ້ອງ ທິດນີ້ ປຶງຢູ່ບໍ່ປະ? ມາ ມາ ໄປຢູ່ ມື້ນີ້ຄືຊະໝໍຢູ່. ເຂົາຮູ້ ກໍໄປຫາເຈົ້າລະໃຫຍ່ ຂ້ອຍວ່າເພິ່ນນອນຢູ່ໃນ ມີຊິມຢູ່. ເຂົາເອົາລົງໝົດ ເຂົາມ້າງໝົດຮ້ານພະເຮົານະ ເຂົາມ້າງລົງໝົດ ພະ ທຽນ ຂັນຫົງຂັນຫ້າ ເຂົາເອົາໄປເບິດ. ມັນໄດ້ປາແລ້ວຄ່ອຍມາ ມື້ນັ້ນນະ. ແລ້ວໄປກິນປາບໍ່? ເວີຍ ໄປກິນເບັດອາຫານ. ຖ້າຄັນເຮົາຢູ່ ຄັນເຮົາຢູ່ແລ້ວ ເຮົາຕ້ອງຂານ ເຮົາຕ້ອງເອີ້ນ. ອັນນີ້ງຽບ. ເຮົາເວົ້າມັນເຫັນໄຂປະຕູ ເຮົາເອີ້ນກະ ອຸ້ຍ ມັນຍັງໄຂ ແຕ່ເກົ່າປະຕູນີ້ມັນລັອກ ເຮົາວ່າມື້ນີ້ເດີ. ຍັງວ່າ ໂອ້ຍ ຖາມຫາແຕ່ພໍ່ເຖົ້າຄູນ ພໍໄດ້ອາໄສກັນແຫຼະ ຢູ່ໃກ້ກໍພໍໄດ້ ເຈົ້າໄດ້ໄດນ້ຳໃສ່ ໃສ່ຖ່ານໃສ່ຫຍັງນຳ. ເຂົາຢູ່ນີ້ນະ ເຂົາກໍເຂົາເນາະ. ມີຄົນແປກໜ້າແລ້ວໂທໂລດນະ ເຂົາຊິແອບອ້າງອີ່ຫຍັງກະຢ່າ ມີແຕ່ວ່າໂທຫາເຈົ້າຂອງເຮືອນກ່ອນ. ສ່ວນຫຼາຍເຂົາຢາກແອບອ້າງໃດແມ່ເຖົ້າ ເຂົາຢາກແອບອ້າງ ຊື່ນັ້ນເປັນຍາດນັ້ນຍາດນີ້ ມານັ່ງຊິດເບັດຫັ້ນນະ ມັນບໍ່ໄດ້ ເພາະວ່າ ໂອ້ຍ ຢ່າແລ້ວ ອັນນີ້ຍັງວ່າອຸ່ນໃຈແດ່. ຊ່ວງນີ້ຫາໝາຢາກເຫົ່າດຸ ຊ່ວງນີ້ ລະມັດລະວັງ ເຮົາກໍຍັງເປັນຫ່ວງແມ່ເຖົ້າຢູ່ ຢູ່ໃກ້ຢູ່ຫຍັງ ກາງຄ່ຳກາງຄືນ ຢ້ານຂີ້ມ້າຂີ້ກາວ ເຂົາບໍ່ໄດ້ຢ້ານຫຍັງໃດ. ໝາກໍບໍ່ມີບໍ່? ເຂົາໂຊຕາຍເລີຍໄດ໋ເຂົານະ. ໂຊຕາຍ. ເຂົາກິນທັງຫາ ໂອ້ຍ ຈັກໜ້ອຍເພິ່ນວ່າເຮືອນເດ້ ເຮືອນຫຼັງນະ ມີຕູ້ຈອດ ມີເຄື່ອງຂອງຄົບໄດ໋ ໄປບອກເຂົາ ເອົາໄປຂາຍແລ້ວມາຊື້ນຳກູນີ້ຫັ້ນນາ ເຂົາຊິເວົ້າແນວນັ້ນນະ ສ່ວນຫຼາຍນະ. ໄປຊື້ນີ້ ເຮືອນຫຼັງນັ້ນມັນມີເຄື່ອງມືໄດ໋ ໝ່ອງນັ້ນໝ່ອງນີ້ເດ້ ແຕ່ກີ້ເຮົາບັດຈອດໃຫ້ພໍ່ເຖົ້າຄູນແດ່ ຈອດໃຫ້ຜູ້ນັ້ນຜູ້ນີ້ແດ່ ເຂົາບັດເຫັນຄົນກາຍໄປກາຍມາເນາະພໍ່ເຖົ້າ. ເອົາ ຢ່າແລ້ວວ່າ ດີໃຈແລ້ວພໍ່ເຖົ້າຄູນມາຢູ່ໃກ້ ພໍໄດ້ເບິ່ງ ຍາມໄປຫາຟືນກໍໄປ ຍາມບໍ່ໄດ້ໄປກໍເບິ່ງ ເຮົາກໍຊິດຶງໆໆ ພະຍາຍາມເກັບເງິນໄດ້ ແລ້ວກໍຊິຊື້ທໍ່ມາ ພໍໄດ້ໄດນ້ຳໃຫ້ເຈົ້າ. ທາງຫັ້ນບໍ່ ງັດທາງເຮືອນຄົວນັ້ນບໍ່? ງັດທາງເຮືອນຄົວ. ມາເພິ່ນເມຍເຮົາບັດໄປ ກັບມາເພິ່ນວ່າ ໂອ້ ໂທໃສ່ ໂທໃສ່ເຮົາ ເຮົາກຳລັງຂຶ້ນກໍ່ຢູ່. ຄວ້າຫຍັງກໍບໍ່ມີ ຄວ້າຫາຫຍັງກໍບໍ່ມີແລ້ວເນາະ ບາດນີ້ເອົາໄປເບິດແລ້ວເນາະ. ໂດຍ. ກາງເວັນກໍບໍ່ຢ້ານຄົນເຫັນເນາະ. ຂ້ອຍວ່າ ໂອ້ ຄົນຢ່າມາ ເຂົາບໍ່ຢ້ານນະ. ເຮັດແນວໃດເຂົາຈຶ່ງຮູ້ວ່າເຮົາມີພະເຄື່ອງພະຫຍັງຢູ່ໃນຫິ້ງພະ? ເຫັນ ເຫັນແລ້ວກໍເອົາ. ຕູ້ຈອດລູກໝູ ຫີນເຈຍ ໄດເປົ່າຜົມ ເຄື່ອງຕັດຜົມ ຖັງແກັດ ໄດ້ຫຼາຍຢ່າງ. ເຂົາຈະເອົາໄປໄດ້ ເອົາເບິດ ເຂົາໃສ່ລົດ ຈັກບໍ່ຮູ້ວ່າເຂົາໃສ່ລົດຫຍັງ ເຂົາຈອດລົດໄວ້ຫັ້ນແລ້ວເຂົາເຂົ້າພຸ້ນເນາະ ເຂົາຈະເອົາໄປໄດ້ເນາະ. ເອີ ໜັກເຈົ້າເລີຍ ເຮົາ ມາຮອດນີ້ ບ່າວຈຳມ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດແນວໃດກໍປະສົບຜົນສຳເລັດໃນໜ້າທີ່ການງານເດີ ພໍ່ແມ່ພີ່ນ້ອງ. ຝາກຊ່ອງບ່າວຈຳມ່ຳແດ່ເດີ ຝາກເປັນກຳລັງໃຈພໍ່ເຖົ້າຄູນ ແລະ ຄອບຄົວບ່າວຈຳມ່ຳ ແລະ ແມ່ເຖົ້າຄຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ທ້ອນໄວ້ຢູ່ພໍ່ເຖົ້າຄູນ ຫວ່າງໜຶ່ງນີ້ເຮົາກໍເອົາກະສອບມາໃຫ້ແມ່ເຖົ້າ ບັດນີ້ເຮົາກໍເກັບໄວ້ໃຫ້ເຈົ້ານຳ ແບ່ງກັນ ຊຸດໜ້າກໍແມ່ເຖົ້າ ຊຸດຮືເຈົ້າຊີ້ນະ ພໍບໍ່ໄດ້ຊື້ເພິ່ນ ປ່ຽນກັນອາໄສ ແບ່ງປັນກັນແຫຼະ. ແມ່ເຖົ້ານີ້ຮອດບໍ່ 10 ສອບ? ແນວທ່ອນໆ ຫຼັງໃຫຍ່ຍັງບໍ່ແລ້ວງ່າຍ ລ້າງຕີນຂຶ້ນຢູ່ເລີຍເດ້. 12 ແມັດຄູນ 12 ຄູນ 15 ແມັດ ມັນໃຫຍ່ ຫຼາຍຄົນນະບໍ່ເຮັດນະ ສີ່ຄົນ.